ໂອເຄ ມື້ນີ້ພະອາຈານມາໃຫ້ອວດ ໃຫ້ຄວາມຮູ້ ເພາະວ່າພື້ນທີ່ທີ່ພວກເຮົາກຳລັງສ້າງເປັນແພັດເທີນຕົວຢ່າງ ພື້ນທີ່ຕົວຢ່າງ ທີ່ຈະຂະຫຍາຍໂຕໄປເລື້ອຍໆ ເປັນພື້ນທີ່ທີ່ພວກເຮົາຜູ້ທີ່ຈັບຫຼັກທຳໄດ້ແລ້ວ ເກີດອັດສະຈັນປະຈັກແຈ້ງແລ້ວວ່າທຸກຢ່າງບໍ່ແມ່ນເຮົາ, ຮູບນາມບໍ່ແມ່ນເຮົາ, ໄດ້ເກີດຄວາມເບົາຄວາມໂລ່ງ ໄດ້ຄາຍອອກຈາກທຸກທັງຫຼາຍໄດ້ເຍອະມາກໆແລ້ວ, ເຂົ້າໃຈທຳມະຊາດມາກໆແລ້ວ, ບໍ່ໄດ້ໂງ່ເຂົາຄືຈັ່ງແຕ່ກ່ອນແລ້ວເນຍ ມາລວມໂຕກັນເປັນຕົວຢ່າງໃຫ້ຄົນໃນ ສປປ ລາວ ໄດ້ທະຍອຍເຂົ້າມາ ໂດຍການທີ່ພວກເຮົາຕ້ອງແຊທຳມະພະອາຈານອອກໄປ ໃຫ້ເຂົາໄດ້ຍິນໄດ້ຟັງ, ໃຫ້ເຂົາໄດ້ຍິນຂ່າວວ່າ ສປປ ລາວມີທີມທີ່ຖືກສ້າງຂຶ້ນເພື່ອຮອງຮັບຄົນ ສປປ ລາວ ມາໂຮມໂຕກັນ ເປັນຫ້ອງເນຍ ແອັດລາຍເຮົາເນຍ ເພິ່ນທຸກໄດ້ພໍຮູ້ທີມ ສປປ ລາວເນຍ ໃຫ້ເຂົາໄດ້ຍິນຂ່າວນີ້ ເຂົາມາລອງມາພິສູດ ບໍ່ເສຍເງິນແມ້ແຕ່ບາດດຽວ, ບໍ່ຕ້ອງໄປນັ້ນໄປນີ້ ສະແຫວງຫາທຳມະຢູ່ໃນປ່າໃນເຂົາ ຫຼືໃນວັດໃນສະຖານທີ່ໃດໆ, ບໍ່ຕ້ອງໄປຫຼົງພິທີກຳໃດໆ. ໃຫ້ເຂົ້າມາຮູ້ຈັກຈິດກັນໄດ້ແລ້ວ, ມີຈິດແຕ່ຫາກບໍ່ຮູ້ຈັກຈິດນີ້ ຖືວ່າບໍ່ໄດ້ແລ້ວ, ຖືວ່າແຍ່ມາກໆແລ້ວ. ອາຍຸກໍມາກຂຶ້ນຂະໜາດນີ້ ກັບບໍ່ຮູ້ຈັກຈິດເຈົ້າຂອງນີ້ບໍ່ໄດ້ແລ້ວ. ທັງພະທັງຊີ ແມ່ຂາວແມ່ອອກ ທຸກຄົນບົນໂລກໃບນີ້ ໃນ ສປປ ລາວ ມາໂຮມ ມາລວມກັນ ມາຕຸ້ມກັນໄດ້ແລ້ວ. ມາສ້າງຍຸກສີວິໄລໃຫ້ມັນສົມບູນເກີດຂຶ້ນ ເປັນພື້ນທີ່ຄຸຍກັນແຕ່ເລື່ອງແກ່ນນີ້ເທົ່ານັ້ນ. ໄດ້ຟັງແລ້ວ ຜູ້ໃດໄດ້ເຂົ້າມາໄດ້ຟັງແລ້ວ ຈະເບົາ ຈະໂລ່ງ ຈະສະບາຍ ຈະເຄລຍທຸກແງ່ທຸກມຸມ. ເຮົາແຄ່ມາຫຼົງຮູບຫຼົງນາມແຄ່ນີ້, ເຮົາຄືຈິດ ຄືທາດຊີວິດ ເປັນຊີວິດທີ່ມັນບໍ່ມີຮູບຮ່າງ, ມັນບໍລິສຸດມາກ. ສຽງນີ້ກໍພວຍພຸ່ງອອກມາຈາກທາດບໍລິສຸດນີ້. ເຮົາແຄ່ອາໄສສຽງນີ້ໄວ້ໃຊ້ສື່ສານບອກເຮົາວ່າ ມັນບໍ່ມີຕົວຕົນຢູ່ຈິງ. ອາລົມມັນກໍພວຍພຸ່ງອອກມາຈາກທາດບໍລິສຸດນີ້. ອາການຮັບຮູ້ ຄວາມຈຳກໍພວຍພຸ່ງອອກມາຈາກທາດບໍລິສຸດນີ້ ແລ້ວກໍສະຫຼາຍໄປ. ທາດບໍລິສຸດຂອງເຮົາຄືຈິດ ຄືທາດຕົ້ນກຳເນີດ. ສ້າງອາການໝູ່ນີ້ ແລ້ວກໍອາໄສອາການໝູ່ນີ້ເພື່ອສື່ສານ ກໍແຄ່ນັ້ນ. ເໝືອນກັບພວກເຮົາເຂົ້າໄປໃນໂລກແຫ່ງຄວາມຝັນນະ, ເຮົາໄດ້ຮູ້ແຈ້ງວ່າເຮົາຕື່ນຈາກຄວາມຝັນນີ້ໄດ້ແລ້ວ, ເຮົາກໍເລີຍເຂົ້າໄປໃນໂລກແຫ່ງຄວາມຝັນ ໄປສອນທຸກຄົນທີ່ຢູ່ໃນຄວາມຝັນນັ້ນວ່າຕື່ນກັນໄດ້ແລ້ວ. ມັນບໍ່ມີຢູ່ຈິງ, ຢ່າໄປເຂັ່ນຂ້າດ່າທໍໂກດກຽດທຳລາຍກັນ. ຕື່ນໄດ້ແລ້ວ, ມັນບໍ່ມີຕົວຕົນຢູ່ຈິງ. ເລື່ອງລາວທີ່ເຮົາເຮັດກັນຢູ່ບົນໂລກໃບນີ້ ມັນເປັນຄວາມຝັນ. ຈະວ່າຈັ່ງໃດຊັ້ນນະ? ຜູ້ໃດເຊື່ອ ຜູ້ໃດຍອມຮັບ ສະດຸ້ງຕື່ນຂຶ້ນມາໄດ້ກໍຈົບແລ້ວ, ໄຫ້ງາກໆແລ້ວ. ຜູ້ໃດທີ່ຍັງເຂົ້າໃຈບໍ່ໄດ້ກໍຫຼົງເຊື່ອວ່າເຈົ້າຂອງ ມັນເປັນເລື່ອງຈິງວະເນຍ, ບໍ່ແມ່ນ, ມັນເປັນເລື່ອງຈິງ, ເຮົາເປັນເຮົາຈິງໆ, ເຮົາກຳລັງດີ້ນລົນຈິງໆ, ເຮົາທຸກຈິງໆ ວ່າຊັ້ນ. ມັນຈິງແນວໃດ? ລອງຫຼັບເບິ່ງພຽງ, ນອນຫຼັບເບິ່ງພຽງ, ຕອນນອນຫຼັບອະ ໃສຈິງຢູ່ໃສ? ເອົາ ຕອນນອນຫຼັບອະ ຫຼັບເລິກອະ ຮູບກໍບໍ່ມີ ນາມກໍບໍ່ມີ ໂຕຮູ້ກໍບໍ່ມີ ເຮົາກໍບໍ່ເຫຼືອ ໃສອະ? ເຫຼືອແຕ່ຈິດ ເຫຼືອແຕ່ຊີວິດທີ່ໃສບໍລິສຸດຢູ່ຫັ້ນແຫຼະ. ແຄ່ບໍ່ມີແຕ່ອົງປັນຍາແຄ່ນັ້ນເອງ. ແຕ່ມີອົງປັນຍາແລ້ວນີ້ ຕື່ນຂຶ້ນມາແລ້ວ ມັນກໍຈະຮູ້ເລີຍ ອໍ ເຮົາກຳລັງຮູ້ສຶກ, ໄອ້ຮູ້ສຶກນີ້ບໍ່ແມ່ນເຮົາຮູ້ສຶກ, ເວົ້າຢູ່ນີ້ກໍບໍ່ແມ່ນເຮົາ, ໃຊ້ຊີວິດໄປເລີຍ ແຕ່ມັນຮູ້ຢູ່ແກ່ໃຈວ່າມັນບໍ່ແມ່ນເຮົາ. ສວມຫົວໂຂນ ຫຼິ້ນບົດລະຄອນ, ຫຼິ້ນບົດລະຄອນເປັນພໍ່ເປັນແມ່ ເປັນລູກ ເປັນຜູ້ຍິງ ເປັນຜູ້ຊາຍ ທຳງານຫາເງິນ ຫຼິ້ນລະຄອນ ທຳໜ້າທີ່ໄປ. ແຕ່ຢ່າໄປຍຶດວ່າເຮົາເປັນໂຕລະຄອນໂຕນີ້. ນີ້ຄືຜູ້ທີ່ຕື່ນແລ້ວດ້ວຍປັນຍາ, ມັນມີປັນຍາແລ້ວ ມັນບໍ່ໂງ່ຍຶດແລ້ວນັ້ນເອງ. ສຸກແລ້ວມັນກໍຜ່ານໄປ, ທຸກແລ້ວມັນກໍຜ່ານໄປ. ສຽງທີ່ເວົ້າຢູ່ນີ້ກໍຜ່ານໄປ, ເລື່ອງລາວທຸກຢ່າງມັນກໍຜ່ານໄປໝົດແລ້ວ ບໍ່ແມ່ນບໍ່? ອະດີດກໍຜ່ານໄປ, ອະນາຄົດກໍບໍ່ມີ, ມີແຕ່ຕອນນີ້. ຈະສ້າງອີ່ຫຍັງຂຶ້ນມາ, ມັນກໍສ້າງຂຶ້ນມາຈາກຕອນນີ້ແຫຼະ. ຈະສ້າງອະນາຄົດກໍສ້າງຕອນນີ້, ຈະສ້າງອະດີດກໍສ້າງຕອນນີ້. ຕອນນີ້ຢູ່ໃສ? ໃນຕອນນີ້ ກໍມີແຕ່ສຽງນີ້ແຫຼະ ບອກ ກໍນີ້ເດ ຕອນນີ້ ນີ້ໄງຕອນນີ້ ກໍມີແຕ່ສຽງນີ້ຕົວະມັນເວົ້າ. ແລ້ວມັນຢູ່ໃສສຽງເນີ້ຍ? ຈັບປັ້ນເປັນກ້ອນກໍບໍ່ໄດ້. ພະພຸດທະເຈົ້າຈຶ່ງບອກວ່າ ທຳທັງຫຼາຍທັງປວງເນີ້ຍ ມັນລວມລົງທີ່ປັດຈຸບັນຕອນນີ້. ແຕ່ປັດຈຸບັນຕອນນີ້ມັນເປັນອະນັດຕາຢູ່ຕະຫຼອດຕອນນີ້ເນີ້ຍ. ນີ້ກໍທຳມະທັງຫຼາຍທັງປວງຈຶ່ງລວມລົງທີ່ອະນັດຕາ. ມັນບໍ່ມີໂຕບໍ່ມີຕົນຢູ່ຈິງ. ຄັນຕອນນີ້ບໍ່ມີໂຕຕົນຢູ່ຈິງແລ້ວ ດຶງໄດ້ນີ້ແຫຼະ. ອະດີດກໍບໍ່ເຫຼືອ, ອະນາຄົດກໍບໍ່ເຫຼືອ, ຕອນນີ້ກໍບໍ່ເຫຼືອ, ເຮົາກໍບໍ່ມີ. ມີແຕ່ພຽງອາການເນີ້ຍທີ່ໄວ້ສື່ສານຢູ່ເນີ້ຍ, ເຮົາເອີ້ນມັນວ່າສຽງ, ແຕ່ຄວາມເປັນຈິງມັນບໍ່ແມ່ນສຽງ, ມັນເປັນແຄ່ກະແສ ອົງຄວາມຮູ້ທີ່ຖ່າຍທອດຈາກຈິດສູ່ຈິດກໍແຄ່ນັ້ນ. ພາພວກເຮົາກັບບ້ານກໍແຄ່ນັ້ນ. ຕື່ນຈາກຮູບ ຕື່ນຈາກນາມກໍແຄ່ນັ້ນ. ໃຫ້ໄດ້ຮູ້ຄວາມຈິງໄດ້ແລ້ວ, ສ້າງທີມ ສປປ ລາວ ໃຫ້ຂະຫຍາຍໂຕໃຫ້ເລັວ, ພາທຸກຄົນເຂົ້າມາໂຮມມາຕຸ້ມມາແຈ້ງຕໍ່ຈິດເຈົ້າຂອງກັນໄດ້ແລ້ວ. ພໍໄດ້ແລ້ວກັບຄວາມຫຼົງຍຶດ. ເຖິງເວລາປິດແລ້ວ, ປິດຈັອບ, ບໍ່ເກີດຂຶ້ນອີກຕໍ່ໄປນັ້ນເອງ. ເອົາໃຫ້ມັນໄດ້, ພວກເຮົາທຳໜ້າທີ່ແທນພໍ່ແທນພະພຸດທະເຈົ້າກັນໄດ້ແລ້ວ. ບໍ່ຕ້ອງໄປລໍໃຫ້ພໍ່ພະພຸດທະເຈົ້າມາເກີດມາບອກເລື່ອງນີ້. ເຮົາຮູ້ແລ້ວ, ເຮົາທຳໜ້າທີ່ແທນພໍ່, ເຮົາຈະຮື້ບໍ່ໃຫ້ເຫຼືອ, ຕັ້ງສັດຈະນີ້ຊະ. ເຮົາຈະພາທຸກດວງຈິດ ທຸກຄົນບົນໂລກໃບນີ້ ພົ້ນຈາກວັດຕະທັງໝົດ. ເຮົາຈະຄຸຍແຕ່ເລື່ອງວິຊາຮູ້ແຈ້ງຈິດນີ້, ບໍ່ມີຄຳວ່າເຮັດບໍ່ໄດ້ດ້ວຍ. ສັດຈະນີ້ຈະບໍ່ມີວັນປ່ຽນ ຕາບຈົນດວງຈິດດວງສຸດທ້າຍພົ້ນຈາກວັດຕະ. ທຳໜ້າທີ່ແທນພໍ່ພະພຸດທະເຈົ້າ, ຈະບໍ່ຍອມໃຫ້ພໍ່ພະພຸດທະເຈົ້າມາເມື່ອຍກັບການມາຮື້ສັດອີກ. ເຮົາຈະຮື້ເອງ, ລູກຈະຮື້ໃຫ້ມັນຈົບເອງ. ແລ້ວຫົວໃຈຕັ້ງບອກພໍ່ ບອກພະພຸດທະເຈົ້າ, ເພິ່ນໃຫ້ເຮົາມາມາກແລ້ວ, ນັບແຕ່ນີ້ເຮົາຕ້ອງເດີນເອງ, ຕ້ອງສ້າງເອງ, ຕ້ອງທຳໃຫ້ມັນຈົບໃຫ້ໄດ້. ເມື່ອທຸກຄົນໄດ້ຟັງທຳນີ້, ເມື່ອທຸກຄົນຊ່ອຍກັນກະຈາຍຄວາມຮູ້ນີ້, ແຄ່ນີ້ເອງ, ບໍ່ໄດ້ເສຍເງິນແມ້ແຕ່ບາດດຽວ, ຫຼືຈະແມ້ແຕ່ຈະແຈກເທບກໍດີ, ບອກຂ່າວພາຄົນເຂົ້າມາຟັງແກ່ນທຳນີ້, ເຂົາຟັງແລ້ວເຂົາແຈ້ງ, ເຂົາໂລ່ງ, ເຂົາບັນລຸຕໍ່ຈິດເຈົ້າຂອງໄດ້ແລ້ວ, ເຂົາກໍບໍ່ເກີດ, ເຂົາກໍກາບພວກເຮົາຜູ້ທີ່ໃຫ້ຄວາມຮູ້ນີ້ແກ່ເຂົາ. ເຮົາກໍບອກຕໍ່ໄປ, ບອກຕໍ່ໄປ, ກະຈາຍຕໍ່ໄປ. ນີ້ຕົວະເອີ້ນໄດ້ວ່າເປັນລູກຂອງພະພຸດທະເຈົ້າ. ມາຊ່ອຍພໍ່ປະກາດແກ່ນທຳ ພາຄົນພົ້ນຈາກທຸກ, ພົ້ນຈາກວັດຕະ. ນີ້ຕົວະເຖິງເອີ້ນວ່າຄູ່ຄວນນັບຖືພຸດທະສາສະໜາ, ເຄົາລົບໃນຄວາມບໍລິສຸດແຫ່ງທຳນີ້ ວ່າເຮົາທຸກຄົນເປັນເພື່ອນຮ່ວມເກີດແກ່ເຈັບຕາຍດ້ວຍກັນທັງໝົດທັງສິ້ນ. ພວກເຮົາທັງຫຼາຍຈະບໍ່ເກີດອີກ. ນີ້ຈະເປັນຊາດສຸດທ້າຍຂອງພວກເຮົາ. ເຮົາຈະບໍ່ຍອມປ່ອຍໃຫ້ດວງຈິດດວງໃດ ຫຼື ຜູ້ໃດທຸກອີກຕໍ່ໄປ, ວຽນວ່າຍໃນວັດຕະທຸກນີ້ອີກຕໍ່ໄປ. ເຮົາຈະບອກເຂົາ, ຊີ້ບອກເຂົາ, ຈະພາເຂົາແຈ້ງ, ພາເຂົາມາໂຮມຢູ່ໃນບ້ານຫຼັງນີ້. ທີມພົ້ນທຸກໄດ້ເພາະຮູ້ ສປປ ລາວນີ້ ພາເຂົາມາລວມກັນໃຫ້ໝົດ, ໃຫ້ມັນເປັນທີມ, ເປັນພື້ນທີ່ສີວິໄລ, ສ້າງພື້ນທີ່ສີວິໄລນີ້ໃຫ້ມັນໃຫຍ່ໂຕຂຶ້ນໄປ. ຂະຫຍາຍໃຫ້ມັນໃຫຍ່ໂຕຂຶ້ນໄປ ແລ້ວເຂົາຈະຮືຮາກັນມາກຂຶ້ນ ເຂົາຈະໄດ້ຍິນຂ່າວ ເຂົາຈະແຫ່ກັນເຂົ້າມາ ມື້ລະຄົນ ສອງຄົນ ຫ້າຄົນ 10 ຄົນ ເຂົາຈະແຫ່ກັນເຂົ້າມາ ເຮົາຈະຮັບມັນບໍ່ໄຫວພຸ້ນລະ ແລ້ວເຮົາທຸກຄົນຈະໄດ້ຊ່ອຍເພື່ອນເຮົາພົ້ນຈາກທຸກ ພົ້ນຈາກວັດຕະ ຢູ່ໃນພື້ນທີ່ນີ້ ບໍ່ຕ້ອງໄປຍ່າງບອກຜູ້ໃດ ປາກປຽກປາກແຊ ບໍ່ຕ້ອງ ເຂົ້າມາໃນພື້ນທີ່ຕົງນີ້ ຄຸຍກັນໃນໂລກໂຊຊຽວນີ້ ນີ້ແຫຼະຄືສະຖານທີ່ທີ່ບໍ່ຕ້ອງເສຍເງິນ ບໍ່ຕ້ອງສ້າງດ້ວຍ ບໍ່ຕ້ອງເສຍເງິນສ້າງໂບດ ສ້າງວິຫານ ສ້າງພື້ນທີ່ ຊື້ທີ່ດິນ ວຸ່ນວາຍກັບເລື່ອງຫາຢູ່ຫາກິນ ຫາເງິນຫາທອງ ບໍ່ຕ້ອງ. ເນຍ ເຂົ້າມາໃນບ້ານຫຼັງນີ້ ທຸກຄົນແຄ່ກົດໂທລະສັບເຂົ້າມາ ມັນເຂົ້າມາໄດ້ໝົດລະ ຕໍ່ໄປ ຫຼິ້ນແຕ່ໂທລະສັບກັນຕະຫຼອດເວລາລະ ຕໍ່ໄປບໍ່ຕ້ອງຫ່ວງ ມັນຈະເລີນຂຶ້ນເລື້ອຍໆ. ຕໍ່ໄປເທັກໂນໂລຢີມັນຈະສຳຄັນມາກ ການສື່ສານຈະດີມາກ ເຮົາມີໜ້າທີ່ກະຈາຍຄວາມຮູ້ນີ້ ສ້າງບ້ານຫຼັງນີ້ໄວ້ຮອງຮັບຄົນອີກມາກມາຍຈະເຂົ້າມາ. ເຂົາລ້ວນແລ້ວແຕ່ທຸກ ລ້ວນແລ້ວແຕ່ຕິດຢູ່ໃນວັດຕະ ຊີ້ໃຫ້ເຂົາໄດ້ແຈ້ງ ແມ້ແຕ່ພວກເຮົາເອງກໍຈະເຄລຍທຸກແງ່ທຸກມຸມ ແລ້ວກໍສອນແນະນຳກັນ ໃຫ້ຄວາມຮູ້ກັນ. ເນຍ ນີ້ກໍເປັນຕົວຢ່າງພະອາຈານມາ ໃຫ້ໂອວາດ ໃຫ້ຄວາມຮູ້ພວກເຮົາ ໃຫ້ ສປປ ລາວ ໂດ່ງດັງໄດ້ແລ້ວ ພາຄົນເຂົ້າມາມາກໆ ໃຫ້ເຂົາໄດ້ຮູ້ແຈ້ງຈິດໄດ້ແລ້ວ ໃຫ້ເຂົາເລີກງົມງາຍກັນໄດ້ແລ້ວ. ຮູບແບບໂບລານບໍ່ເຮັດໃຫ້ເຮົາພົ້ນທຸກໄດ້ ໃຫ້ມານີ້ ດຽວຈະຊີ້ອະທິບາຍທຳທີ່ເປັນແກ່ນນີ້ໃຫ້ຟັງເອງ. ເນຍ ມັນບໍ່ໄດ້ເປັນເລື່ອງຍາກຫຼອກ ການບັນລຸທຳມັນເປັນເລື່ອງງ່າຍ. ຜູ້ທີ່ແຕກສານໃນທຳໃນກຸ່ມມີເຍອະແຍະ ເນຍ ສາມາດຊ່ອຍພວກເຮົາໄດ້. ເນຍ ຄຸຍກັນຊຸມື້ ໃຫ້ຄວາມຮູ້ຊຸມື້ ໄດ້ແຕ່ຄວາມເບົາ ຄວາມໂລ່ງ ຄວາມສະບາຍໃຈ ບໍ່ມີຄວາມກັງວົນ. ພະອາຈານຢືນຢັນແລ້ວ ຜູ້ໃດກໍຕາມທີ່ໄດ້ຟັງທຳມະພະອາຈານ ນ້ອມຈິດຟັງ ຈະບັນລຸທຳທຸກຄົນລ້ານເປີເຊັນ. ວັນນີ້ຄືທຳມານຸປັດສະນາສະຕິປັດຖານ ການຊີ້ໃຫ້ພວກເຮົາເຫັນທຳໃນທຳ ເຫັນຄວາມບໍ່ມີໂຕຕົນໃນສະພາວະປຸງແຕ່ງນັ້ນເອງ ເຫັນຄວາມບໍ່ມີໂຕຕົນໃນຮູບໃນນາມ ເພາະມັນບໍ່ແມ່ນເຮົາ. ເຮົາອາໄສມັນເພື່ອໃຫ້ເຫັນວ່າມັນບໍ່ແມ່ນເຮົາ. ເມື່ອເຮົາໄດ້ຮູ້ຄວາມຈິງນີ້ແລ້ວ ມັນກໍອິດສະຫຼະ. ເຖິງແມ້ວ່າຈະມີຮູບມີນາມນີ້ໃຊ້ຢູ່ ກໍໃຊ້ມັນໄປ ດຽວມັນກໍແຕກແລ້ວ. ມັນແຕກເມື່ອໃດກໍຈົບກັນ. ເຫຼືອແຕ່ທາດບໍລິສຸດ ເຫຼືອແຕ່ສັດຈະທາດທີ່ຈະທຳໜ້າທີ່ຮື້ສັດຂົນສັດເປັນອັດຕະໂນມັດຕໍ່ໄປ. ສັດຈະທາດນີ້ຈະຮື້ສັດຂົນສັດເປັນອັດຕະໂນມັດຕໍ່ໄປ ໃນທຳມະທາດອັນບໍລິສຸດນັ້ນ ຊຶ່ງລວມເປັນໜຶ່ງໃນຕົ້ນອົງຄວາມຮູ້ລຽບຮ້ອຍແລ້ວ. ພະພຸດທະເຈົ້າທັງຫຼາຍກໍມາລວມເປັນໜຶ່ງດຽວ ຮື້ດ້ວຍກັນເປັນອັດຕະໂນມັດດ້ວຍຕອນນີ້. ດວງວິນຍານທັງຫຼາຍຈະບໍ່ເຫຼືອ ເຫຼືອກໍແຕ່ມະນຸດທີ່ຕ້ອງສ້າງຮູບແບບແພັດເທີນຍຸກໃໝ່ນີ້ ຍຸກສີວິໄລນີ້ໃຫ້ມັນສົມບູນ. ແຕ່ພວກເຮົາທຸກຄົນຈະທຳໜ້າທີ່ນີ້ໄປດ້ວຍກັນກັບພະອາຈານບໍ່? ເປີດໄມດູ.